ໃນມື້ຊ່ວງຄຣິສມາສມື້ໜຶ່ງ ມີຄອບຄົວໜຶ່ງທີ່ມີພໍ່ແມ່ລູກ ເຂົາໄດ້ກິນເຂົ້າຄຣິສມາສຢູ່. ໃນເວລາດຽວກັນ ເຂົາໄດ້ຍິນສຽງເຄາະປະຕູ. ເມື່ອເດັກນ້ອຍໄປເປີດປະຕູ ເຂົາສາມາດເຫັນມີຜູ້ຊາຍສາມຄົນ. ຜູ້ຊາຍສາມຄົນນັ້ນອະທິບາຍໄວ້ວ່າ ເຂົາຫວັງວ່າໃນມື້ຄຣິສມາສນີ້ ຄອບຄົວນີ້ຈະໃຫ້ໂອກາດເຂົາ ເຊີນເຂົາໄປກິນເຂົ້ານຳ. ເຂົາໄດ້ແນະນຳຕົວເອງ. ຜູ້ທຳອິດໄດ້ບອກວ່າ ຂ້ອຍມີຊື່ວ່າຄວາມຮັ່ງມີ. ຜູ້ທີສອງບອກວ່າ ຂ້ອຍຊື່ວ່າຄວາມສຳເລັດ ແລະ ຜູ້ສຸດທ້າຍຊື່ວ່າຄວາມສຸກ. ແຕ່ສິ່ງທີ່ໜ້າສົນໃຈແມ່ນຜູ້ທີ່ມີຊື່ວ່າຄວາມສຳເລັດ ລາວໄດ້ບອກວ່າ ທ່ານສາມາດເຊີນເຮົາເຂົ້າໄປໄດ້ແຕ່ຜູ້ດຽວ. ເມື່ອໄດ້ຍິນແນວນັ້ນ ເດັກນ້ອຍກໍຕ້ອງແລ່ນເຂົ້າໄປໃນເຮືອນ. ລາວກໍໄດ້ຖາມແມ່ລາວ ຄວນເຊີນໃຜເຂົ້າໄປ? ພໍ່ລາວກໍໄດ້ຍິນ ແລະ ບອກວ່າ ເອີ້ນຄວາມສຳເລັດເຂົ້າມາຊະ. ຂ້ອຍອາຍຸກໍໃຫຍ່ແລ້ວ ຂ້ອຍຢາກໄດ້ຄວາມສຳເລັດໃນຊີວິດ. ແຕ່ແມ່ລາວກໍບອກວ່າ ຊ່ວງນີ້ຢາກໃຫ້ລູກເຂົ້າມະຫາວິທະຍາໄລທີ່ດີ ທີ່ມີຄຸນນະພາບ. ເປັນຫຍັງເຮົາບໍ່ເອົາຄວາມຮັ່ງມີເຂົ້າມາ? ເຮົາຈຶ່ງຊິສາມາດຈ່າຍຄ່າຮຽນໄດ້ ແລະ ຮູ້ສຶກຊີວິດດີຂຶ້ນໄປນຳ. ແຕ່ເດັກນ້ອຍເມື່ອໄດ້ຍິນພໍ່ແມ່ເວົ້າກັນ ລາວກໍບອກວ່າ ເປັນຫຍັງບໍ່ເຊີນຄວາມສຸກເຂົ້າມາ? ນີ້ມັນເປັນເທດສະການວັນຄອບຄົວ ເທດສະການຄຣິສມາສ ປີໃໝ່ຊິມາຮອດແລ້ວ ເຮົາໜ້າຈະເອົາຄວາມສຸກເຂົ້າມາ. ພວກເຂົາກໍເວົ້າກັນເປັນຊ່ວງເວລາໜຶ່ງ ສຸດທ້າຍກໍຕັດສິນໃຈ. ພໍ່ລາວກໍບໍ່ຄ່ອຍຢາກຍອມປານໃດ ເພາະຢ້ານວ່າເອົາເລື່ອງໄດ້ແຕ່ຄົນດຽວ ຖ້າເອີ້ນຄວາມສຳເລັດເຂົ້າມາ ຄວາມສຸກກໍເຂົ້າມາບໍ່ໄດ້ ຖ້າເອົາຄວາມຮັ່ງມີ ຄວາມສຳເລັດກໍເຂົ້າມາບໍ່ໄດ້. ແຕ່ສຸດທ້າຍເຂົາຕັດສິນໃຈ ບໍ່ເປັນຫຍັງ ເອົາຄວາມສຸກເຂົ້າມາຊະ. ເມື່ອເດັກນ້ອຍຜູ້ນັ້ນຍ່າງອອກໄປໜ້າປະຕູ ເປີດປະຕູ ແລະ ເຊີນຄວາມສຸກເຂົ້າມາ, ສິ່ງທີ່ໜ້າສົນໃຈແມ່ນ ເມື່ອຄວາມສຸກຍ່າງເຂົ້າມາ, ຄວາມສຳເລັດກັບຄວາມຮັ່ງມີກໍຍ່າງມາຕາມ. ນັ້ນເປັນສິ່ງທີ່ໜ້າສົນໃຈທີ່ຫຼາຍຄົນອາດຈະມອງຂ້າມ. ຫຼາຍຄົນອາດຈະເຄີຍເຫັນໃນໜັງໄທທີ່ບອກວ່າຄົນທີ່ຮັ່ງມີບໍ່ມີຄວາມສຸກ ຫຼືວ່າຄົນທີ່ປະສົບຄວາມສຳເລັດບໍ່ມີຄວາມສຸກ. ນັ້ນມັນເປັນອາດຄວາມຄິດທີ່ບໍ່ຖືກຕ້ອງ 100% ເພາະທຸກສິ່ງທຸກຢ່າງເລີ່ມຈາກຄວາມສຸກ. ຖ້າເຈົ້າມີຄວາມສຸກ, ເຈົ້າກໍຊິຍິນດີໃນການເຮັດວຽກ. ຖ້າເຈົ້າມີຄວາມສຸກ, ເຈົ້າກໍມີຄວາມຕັ້ງໃຈສູ້ຊົນກັບຊີວິດ. ນິທານສັ້ນໆນີ້ກໍຫວັງວ່າຢາກໃຫ້ທຸກຄົນເຕືອນສະຕິຕົວເອງ, ຫາຄວາມສຸກໃຫ້ເຂົ້າຊີວິດໃຫ້ຖືກຕ້ອງ, ບໍ່ໃຫ້ໄປເຮັດໃຫ້ຄົນອື່ນເຈັບປວດ. ຄວາມສຸກເຂົ້າກັບຕົວເອງ. Take care.